ທີ່ໄທບຸກທຳລາຍສາງສິນຄ້າຊາວມຽນມາ ທີ່ຊຸກເຊື່ອງສິນຄ້າປະເພດຢາສະຜົມ ແລະ ຢາສີຟັນປອມຫຼາຍກວ່າ 200,000 ອັນ. ເພຈສຳນັກຂ່າວຕຳຫຼວດ CIB ຂອງໄທ ລາຍງານວັນທີ 4 ກຸມພາ 2026 ນີ້, ເຈົ້າໜ້າທີ່ຕຳຫຼວດກອງບັງຄັບການປາບປາມການກະທຳຜິດກ່ຽວກັບອາຊະຍາກຳທາງເສດຖະກິດຂອງໄທ ໄດ້ນຳໝາຍສານເຂົ້າກວດຄົ້ນສາງສິນຄ້າແຫ່ງໜຶ່ງ ຕັ້ງຢູ່ຖະໜົນເສດຖະກິດບາງປາ ອຳເພີເມືອງສະໝຸດສາຄອນ ຈັງຫວັດສະໝຸດສາຄອນ ພາຍຫຼັງສືບຮູ້ວ່າມີການລັກລອບຊຸກເຊື່ອງສິນຄ້າປອມແປງຄຸນນະພາບຈຳນວນມະຫາສານ. ຈາກການກວດຄົ້ນ, ເຈົ້າໜ້າທີ່ສາມາດຍຶດຂອງກາງເປັນຜະລິດຕະພັນຢາສະຜົມ ແລະ ຢາສີຟັນທີ່ປອມແປງເຄື່ອງໝາຍການຄ້າ ລວມທັງໝົດກວ່າ 200,000 ອັນ, ພ້ອມທັງໄດ້ກັກຕົວຜູ້ດູແລສະຖານທີ່ ແລະ ສິນຄ້າບາງສ່ວນ ເປັນເພດຍິງສັນຊາດມຽນມາໜຶ່ງຄົນ. ເບື້ອງຕົ້ນ, ຜູ້ກ່ຽວຮັບສາລະພາບວ່າ ໄດ້ຮ່ວມກັບສາມີ ເຊິ່ງເປັນຄົນສັນຊາດຈີນ ດຳເນີນການຈຳໜ່າຍສິນຄ້າດັ່ງກ່າວຜ່ານການຄ້າທາງອອນລາຍ ໃນລາຄາທີ່ຖືກກວ່າທ້ອງຕະຫຼາດ ເພື່ອສ້າງຄວາມເຊື່ອຖືໃຫ້ແກ່ຜູ້ບໍລິໂພກວ່າເປັນສິນຄ້າຫຼຸດລາຄາພິເສດ. ໃນຂະນະທີ່ເຂົ້າຈັບກຸມ, ຜູ້ຕ້ອງຫາສັນຊາດຈີນບໍ່ໄດ້ຢູ່ໃນສະຖານທີ່ດັ່ງກ່າວ. ນອກຈາກນີ້, ຍັງໄດ້ພົບການວາງແຜນແຍກສະຖານທີ່ເກັບມ້ຽນ ແລະ ກະຈາຍສິນຄ້າໄວ້ຫຼາຍແຫ່ງ ເພື່ອຫຼີກລ່ຽງການກວດກາຂອງເຈົ້າໜ້າທີ່, ພ້ອມທັງມີການໂອນເງິນຄ່າສິນຄ້າຜ່ານ Payment Gateway ກ່ອນສົ່ງເງິນອອກໄປຕ່າງປະເທດ. ປັດຈຸບັນ, ເຈົ້າໜ້າທີ່ໄດ້ແຈ້ງຂໍ້ຫາຕໍ່ຍິງສັນຊາດມຽນມາ ແລະ ຍຶດຂອງກາງທັງໝົດສົ່ງໃຫ້ພະນັກງານສືບສວນສອບສວນ ເພື່ອດຳເນີນຄະດີຕາມລະບຽບກົດໝາຍ, ພ້ອມທັງຈະຂະຫຍາຍຜົນຕິດຕາມຕົວຜູ້ຮ່ວມຂະບວນການທີ່ຍັງຫຼົບໜີມາລົງໂທດຕໍ່ໄປ.